ເອົາທາງໃດ 2 ແມັດ 50 ທາງນີ້ບໍ່? ນະ ທາງຍາວ ທາງຍາວບໍ່? ກວ້າງປະມານ 2 ແມັດ. ເຮັດອັນນີ້ບໍ່? ໝາຍກັນ ເຮົາຕີແຜ່ນຜັງໄວ້ຮຽບຮ້ອຍ ເບິ່ງເຮົາປັບ. ໂດຍ. ຫ່າງບໍ່ກວ້າງບໍ່ຫ້ອມບໍ່ ຫຼືແນວໃດ? ເນີ້ຍ 2 ແມັດເນີ້ຍ. 2 ແມັດ 50. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍຢູ່ບ້ານນ້ອງອູນ້ອງອີເພິ່ນເນາະ ພີ່ນ້ອງ. ສ້າງຖິ້ມເຮົາ. ເປັນແນວໃດ? ສ້າງຖິ້ມເຮົາ. ບໍ່ສ້າງຖິ້ມເຈົ້າ ຮະ? ຂີ່ມາ ເປັນແນວໃດຄື ຮະ? ເຈີສອງເທື່ອແລ້ວຂ້ອຍນີ້. ເປັນແນວໃດ? ຂ້ອຍກໍຖິ້ມມາ. ໂອ້ ເທບ ຍ່າງ ຍ່າງ ຂ້ອຍຂີ່ມາເລີຍ ແລ້ວຂີ່ມາຮອດພີ້ລືມລູກບາດ. ເອີ ໂອ້ຍ ໃຈຍັງ ໂອ້ຍເນາະ ຊາຍຍັງໃຫ້ມັນບິດບືນບືນບືນ ມາຮອດພີ້ລູກ ເອົ້າ ຮອດທົ່ງນາລືມລູກ ກັບໄປເອົາລູກອີກ. ກັບໄປເອົາ ໂອ້ຍ ບໍ່ໄດ້ຕັ້ງໃຈເດ້ເວົ້າຫຼາຍ. ນີ້ແຫຼະເມຍຂ້ອຍຄືກັນ ຖ້າບໍ່ຂຶ້ນລົດຈັກເທື່ອນະ ຄືວ່າຍ່າງກາຍຂ້ອຍ ຈະຂຶ້ນ ຂ້ອຍຂີ່ໄປພຸ້ນແລ້ວ ເມຍຕົກລົດເດ້. ໄປ ເອົາລົງ ຊິເມືອເຮືອນກັບພໍ່ເຖົ້າພຸ້ນ. ເອົາລົງໝ່ອງຫ້ວຍຫັ້ນບໍ່? ເອີ ລົງໝ່ອງຫ້ວຍແລ້ວ. ລົງແລ້ວເພິ່ນຊິຍ່າງຂຶ້ນມາ ຍ່າງຂຶ້ນມາ ພໍ່ກໍຂຶ້ນວິດແລ້ວລົດ ບືນຂຶ້ນມາ ບືນໄປເລື້ອຍໆ ເລີຍ ໃຫ້ມັນວິດຕິດຊາຍ ໄປ ໄປຮອດວິດທົ່ງນາພຸ້ນ. ຈົນຮອດທົ່ງນາພີ້. ຍ່າງມາກໍວິດຫົວ. ຄັບ. ເອີ. ໂອ້ຍ ຂ້ອຍວ່າ ເອົາລົດຜູ້ໃດມາ ເຮົາຄືວ່າມາສັ່ງຈອດຖ້າ ເອົາແລ່ນມາສັ່ງລົດ. ໂອ້ຍເນາະ ຖິ້ມຮອດລູກ. ເອົາ ສະບາຍດີເດີ. ເອົາ ສະບາຍດີ. ໂດຍ ພໍດີວ່າພໍ່ຊ່າງເພິ່ນມາເກັບອຸປະກອນເນາະພີ່ນ້ອງ ເກັບເຄື່ອງເກັບຂອງ ໄປເຮັດຫ້ອງນ້ຳໃຫ້ນ້ອງນ້ອຍ ພີ່ນ້ອງເອີຍ. ຖິ້ມມາເລີຍ. ມາຕໍ່ຂອງ ກັບມາຈັ່ງມາເທໄດ້ເນາະ. ເອີ ເມື່ອເອົາລໍ້ເອົາຫຍັງມາ. ໂດຍ ຮະ ນີ້ເຮົາບໍ່ໄດ້ຍ່າງ. ເອີ ເກືອບແລ້ວເຈົ້າ. ເກືອບ ເກືອບ. ເອີ ເນາະ ພໍ່ກໍເຮັດລູກດີນີ້. ເອີ ເກືອບບໍ່ໄດ້ຍ່າງຮອດຖຽງ. ໂດຍ. ເອີ ຂ້ອຍເຮັດໄປແລ້ວ ຖ້າເອົາລໍ້ມາ. ເຈົ້າຄືບໍ່ເຮັດເຮືອນລົດໄຖ ແກ່ໃສ່ລົດໄຖເດີ. ໂອ້ຍເນາະ. ເຮືອນຄົນອື່ນ. ເອົາໄມ້ກາດທີ່ຍາວໆໄດ້ໄໝ? ເອີ ໄມ້ກາດມັນລາກໄປແລ້ວກໍສະບາຍໄດ້ບໍ່ໄຫຼ. ເອີ ເອົາຄອມັນຮຸບໃສ່ແລ້ວຕີແປ້ນໃສ່ແລ້ວຊ້ວນໃສ່ຕ່ຳໆເດ້. ໂດຍ. ຂັບເຂົ້າໄປບາດ. ບັດເຮົາຖອຍເດ້ຫະ? ຮະ? ບັດເຮົາຖອຍເດ້. ແລ້ວເວີຍ ບົດຊ້ວນໃສ່ແລ້ວມັນໄກ. ເອົາມານີ້ແກ່ໄວ້ແລ້ວກໍຊ້ວນແລ້ວກໍລົງໄປພຸ້ນແລ້ວ. ເອີ ໃກ້ໆດີກວ່າໃດ ມັນແກ່ຍາວມັນຮູ້ລະ. ເຈົ້າໃຫ້ມັນຍ່າງຮອດຖຽງເລີຍວ່າ. ເນາະ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າພີ່ນ້ອງ. ໂອ້ ຜູ້ສາວໂທມາບໍ່? ຊິເຮັດຫຍັງກັບລາວອີກເລີຍ? ໃຜນະ? ອໍ ເມຍພໍ່ຊ່າງໂທນຳບໍ່? ລາວໄປຫາຜູ້ສາວລາວ. ໂອ້ຍ ກໍຄື ອ້າວ ເຮົາຢູ່ກັບບໍ່ໄລສອງຄົນນີ້ນະ. ລາວໄປຫາຜູ້ສາວແລ້ວ. ຢູ່ກັບບໍ່ໄລ. ລາວບໍ່ຢູ່ແລ້ວ ພໍ່ຊ່າງຫະ. ເຮັດວຽກ ເຮັດວຽກໃຊ່ນີ້. ນັ້ນ ນີ້ມີຫຍັງຫະ? ນັ້ນ ຈະເບິ່ງດູຫັ້ນ. ນັ້ນ ເຫັນບໍ່? ນັ້ນ. ລາວໄປຫາເມຍນ້ອຍແລ້ວ. ເຮົາມາກັບບໍ່ໄລນະ ລົດຈັກບໍ່ໄລ. ເອີ ເຫັນ ລົດຈັກພໍ່ຊ່າງບໍ່ເຫັນ. ເອີ ເຫັນບຸນທະວີ ເຫັນບຸນທະວີຍ່າງຢູ່ໃນທາງຫະ ກໍເລີຍຮັບມາ. ແລ້ວທີ່ເຮົາຢູ່ຫ້ວຍແລ້ວມາເລີຍ. ເອີ ເມື່ອກີ້ລົດມາບໍ່ໄລໄດ໋. ເອີ ລາວໄປບຸນໄດ໋. ເຈົ້າຄືບໍ່ໂທຫາລາວ? ໂອ້ຍ ໂທແລ້ວ ບໍ່ ແລະ ລາວໂທຫາລາວ ແລະ ລາວວ່າແນວໃດ? ຍັງ. ຮະ? ລາວບໍ່ມີເນັດ. ບໍ່ຕິດ. ລາວບໍ່ມີເນັດ. ບໍ່ມີເນັດ. ລາວບໍ່ມີເນັດ. ລາວມີຢູ່ ແຕ່ວ່າລາວປິດໄວ້. ບໍ່ໄດ້ເຕີມໃຫ້ລາວເນາະ. ລາວມີ ແຕ່ວ່າລາວປິດໄວ້. ລາວປິດເນັດ. ລາວປິດເນັດ. ປິດເນັດ. ອັນນັ້ນແລ້ວ ລາວປິດເນັດ. ເນັດລາວມີ ແຕ່ລາວປິດເນັດ. ລາວໄປຫາຜູ້ສາວລາວ. ນຳຂ້ອຍ ເດ້. ເພິ່ນໂທມາ ໂທມານຳພໍ່ຊ່າງພີ່ນ້ອງເອີຍ. ໄປສົ່ງແລ້ວບັດອັນໃຫ້ລາວບັດໜຶ່ງ. ສົ່ງກໍສົ່ງແລ້ວ ລາວບໍ່ຢູ່ແຫຼະ ເຮັດແນວໃດບັດນີ້? ສົ່ງກໍລາວບໍ່ຢູ່. ເຮັດແນວໃດບັດນີ້ ລາວບໍ່ຢູ່ແຫຼະ. ເຈົ້າເຮັດແນວໃດບັດນີ້? ວາງເດ້. ເມຍເຈົ້າຄຽດແລ້ວ ເມຍເຈົ້າຄຽດແລ້ວພໍ່ຊ່າງ. ເຮົາບອກວ່າເຈົ້າໄປຫາຜູ້ສາວ. ຄຽດແລ້ວ ບັດສົ່ງແລ້ວ ບັດນະ. ບັດສົ່ງໃຫ້ກໍບໍ່ໂທມາລາວວ່າ. ຮະ? ສົ່ງຫາຂ້ອຍນີ້ບໍ່? ເອີ ແມ່ນ. ຮ້າຍແລ້ວ ຮ້າຍແລ້ວ. ເອີ ຮ້າຍແລ້ວ ເຮົາວ່າລາວໄປຫາຜູ້ສາວແລ້ວ. ວາງປຶບເລີຍ. ແມ່ນວ່າລາວເຮັດວຽກບໍ່ ຖິ້ມບຸນທະວີຢູ່ຫ້ວຍ ເຮົາວ່າ ເຮົາເຫັນໃນທາງວ່າ ບໍ່ຢູ່ ບໍ່ຢູ່. ວາງປຶບ. ໂອ້ຍ ເຈົ້າຕາຍໂລດເຈົ້າບັດນີ້. ແຮງແລ້ວ ໂທມາໃໝ່. ໂທຫາແມ່ ໂທຫາແມ່ ໂທຫາດ່ວນເລີຍ. ໂທດ່ວນ. ໂທດ່ວນເລີຍ. ໂອ້ຍ ງານເຂົ້າພໍ່ຊ່າງແລ້ວບັດນີ້. ຮ້າຍແລ້ວພໍ່ຊ່າງເອີຍ. ເອີ ກຳລັງຊິບອກວ່າ ກຳລັງຊິເອີ້ນຫາເຈົ້າໂລດ ລະວາງກ່ອນ. ຮຽບຮ້ອຍເຈົ້າບັດນີ້ ເມືອເຮືອນບໍ່ໄດ້. ໂທລະສັບກໍເສຍບາດນີ້. ເສຍໃນໃສອີກ ໃສ່ຖົງເພາະໃນເສື້ອ. ໂອ້ຍເນາະ. ເຂົ້າເລື່ອງເຂົ້າລາວນີ້ແຫຼະບາດ. ເອີ ໃຊ້ໂທນະແມ່. ເອີ ເຈົ້າມີແຕ່ເປັນ ເຂົາກໍບໍ່ເຫັນ ເຈົ້າບໍ່ມີນີ້. ໂອ້ຍ ລູກ ໄດ້ລູກຊາຍກໍຕົວະແມ່ບໍ່ ລູກຊາຍກໍ ຄ້າງແຫຼະໂທລະສັບ. ມັນຊິຕາຍແລ້ວ. ຊິຕາຍເລີຍ. ເອົາຕາຍແລ້ວ ບໍ່ໄດ້ ບໍ່ໄດ້ ເດ້ ເບີໃຜ. ຂຶ້ນແລ້ວ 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 ຮອດເຮົາເຊື່ອມ ອັນລະຫັດເຮົາ ເອົາ. ໂທໂລດ. ຮຽບຮ້ອຍງານເຂົ້າ ເດ້ ມີຄົນເປີດເຊື່ອມເຮົາຄົນໜຶ່ງ. ເຂົ້າແລ້ວ. ເຮີ້ຍ ເປີດລຳໂພງດູ ລາວຊິວ່າແນວໃດ? ໂລ ໂລ ເອົ້າ ອັນ ແຊວສົ່ງບັດ ສົ່ງແລ້ວບໍ່? ສົ່ງແລ້ວເດ້. ຍັງບໍ່ທັນໄດ້ເຂົ້າ ຂ້ອຍມັນກວດເບິ່ງ ບຸນທະວີ ຫຍອກກັບບ່າວໄລວ່າ ຂ້ອຍກຳລັງຫາເຄື່ອງຊິຍ້າຍໄປນາເຂົານ້ອງນ້ອຍ. ຮະ ແນວໃດ? ໂອ້ຍ ໂອ້ຍ ໜັກແລ້ວເນາະ ຄືກັບພໍ່ວ່າ. ໂອ້ຍ ຄືກັນກັບພໍ່ແຫຼະ. ເອີ ຮະ ບຸນທະວີໂທບໍ່? ບ້າ ເຮົາໄປໂທຫາ ໂທມາເຮົາ ຖາມແລ້ວບໍ່ໄດ້ ແລ້ວເຮົາກໍຍ້າຍມາພຸ້ນແລ້ວ ຮຸບເຄື່ອງ ທີມງານເພິ່ນເກັບເຄື່ອງເກັບຂອງມາໃຫ້. ຖຽງຫັ້ນນະ ເຈົ້າເອົາເມືອເຮືອນ ເຈົ້າອາຈານຈັກອັນ ເມືອເຮືອນເຂົາເຈົ້າ ບ່ອນເຮົາໄປເຮັດອັນນັ້ນນະ ເຮືອນເຂົາ ນ້ອງອຶ່ງນ້ອງຕັນນະ ຖຽງກໍ່ຫັ້ນ ຂອງລູກຫັ້ນ. ອັນໜຶ່ງບໍ່ ເຈົ້າເອົາ ຫຼືສອງ? ອັນໜຶ່ງເລີຍ. ອັນໜຶ່ງບໍ່? ແນ່ ອັນໜຶ່ງຂ້ອຍປະ ຂ້ອຍວ່າອັນໜຶ່ງປະ ກັບແນວຕັດ ຕະກາຍຕັດ. ແລ້ວຫາ ໃຊ້ເກັບເບິດແລ້ວບໍ່ ອຸປະກອນນະ? ສຽມຈົກອີ່ຫຍັງນີ້ແມ່ນເບິດບໍ່? ຈົກເດ້ລູກ ຈົກ. ອໍ ເອົາດິນເຂົ້າເນາະ. ສະບາຍດີເດີແມ່ເດີ. ເອີຍ ບໍ່ ຕົວໝາກມັນໄວ້ສຽມຈົກ. ບໍ່ມີແລ້ວກະ ໂອ້ ເຈົ້າ ມີນະ ນຳມານີ້ຫາລາວຈັບໄປໝົດນະ ມື້ນະລາວໄປ ເຈົ້າເອົາດິນເຂົ້າແລ້ວກໍມາດິນເພື່ອຊິໄດ້ເດ້ນີ້ ຕ້ອງມາດິນນຳໄດ້ແມ່ເອີຍນີ້. ເຈົ້າບໍ່ມານີ້ເຮືອນເຈົ້າຍົບເດ້. ອ້າວ ກະເບິ່ງກ່ອນ ເຈົ້າວ່າມັນຄ່ຳກະເປັນເມືອ ເຈົ້າກໍຍັງ ບໍ່ມີດອກນຳມານີ້. ແຕ່ຫໍ່ຢາປະໄວ້ໃນນີ້ກໍພໍ່ເພິ່ນປະຫໍ່ໄວ້. ບໍ່ມີນະ ມື້ນັ້ນ. ຮ້າຍແລ້ວບໍ່? ວ່າດອກ ເມຍຮ້າຍແລ້ວບໍ່ ພໍ່ຊ່າງ? ຢາກໄປກວດແລ້ວ ເປັນວິນແລ້ວວ່າ. ເອີ ຢາກໄປກວດ. ເຈົ້ານັ້ນແຫຼະ ນະ ກອຍຢູ່ແລ້ວ. ເອີ ເອີ. ມີຫົວຜູ້ຊ່າງນີ້. ມີລົດ ມີລົດ ມີແຕ່ປະດາວລົດນັ້ນແລ້ວ. ເອີ ບໍ່ມີເງິນແຮງ ເປັນວິນເປັນບັນເນາະ. ໂອ້ຍ ອໍ ໄປດາວແລ້ວລະ. ເອີ ຫາກຽງບໍ່ເຫັນ ເອົາອັນດຽວຫັ້ນລະ. ບໍ່ເປັນຫຍັງ ເມືອກໍພຸ້ນລະ ເມືອສົ່ງ. ຊ່າງອີກບາດນີ້. ອໍ ນອນຖຽງອີ່ແມ່ບໍ່? ກຳລັງເກັບເຄື່ອງເມືອໄວ້ ທ້ອນໄວ້ກ່ອນ. ມື້ນັ້ນຍັງຢາກໃຫ້ໄປຫັ້ນໄປນີ້ເຈົ້າ. ໂອ້ ຈັກກິນຫຍັງລະ ເປັນວິນເປັນວັນ. ເມຍເປັນວິນບໍ່? ຢ້ານໄປດົມບັກຢາງຫິວນອນບໍ່? ແມ່ນ ມາຈັກມື້ຄືນນີ້ກິນຕຶ້ມໆຢູ່ເຮືອນລຸງເສັງຮະ. ຈັ່ງວ່າຢ້ານເພິ່ນບໍ່ໄດ້ໄປ ເພິ່ນນອນເນາະ ເປັນວິນກໍບໍ່ຮູ້. ບໍ່ເປັນຫຍັງ ເບິ່ງເກັບເຄື່ອງກ່ອນ. ລາວ ແຕ່ລາວບໍ່ໄດ້ໄປໃສດອກ ເວົ້າຫຍອກເຈົ້າຊື່ ເພິ່ນຫຍອກທີມງານ. ດຽວຕອນເມືອຊິພາລາວແວະ. ໂອ້ຍ ເມື່ອຍເດ້. ເບິ່ງແດ່ ລາວເຮັດວຽກ ລາວຈ່ອຍ ຊິເປັນລົມເປັນແລ້ງ ເວລາພັກລະຄ່ອຍ. ສ່ຳນີ້ແລ້ວ ໂດຍ ເກັບເຄື່ອງ ໄປຊະພີ່ນ້ອງເອີຍ. ດຽວພົບເຈີກັນຢູ່ບ້ານນ້ອງນ້ອຍພຸ້ນແຫຼະເນາະພີ່ນ້ອງເອີຍ. ພາພໍ່ຊ່າງເພິ່ນມາເກັບເຄື່ອງພີ່ນ້ອງເອີຍ. ສົ່ງບໍ່ ເອົາບໍ່ສົ່ງນະ? ບໍ່ ເອົາໄວ້ຫັ້ນແຫຼະ. ຮະ? ມາປະຢູ່ກ່ອນ ສົ່ງປະໄວ້ນີ້. ອໍ ຜ້າຫວັດນີ້ຂາດເລີຍເນາະ ລົມພັດ. ໂດຍ ມື້ອື່ນນີ້ໄດ້ຖືມາແຕ່ພຸ້ນອັນໜຶ່ງມາຊ່ວຍ. ຜ້າຫວັດສີດຳເຈົ້າເດ້ຊະ? ຢູ່ນຳເຂົາບໍ່ນິວເດ້. ເມື່ອ ໂອ້ ຝົນຕົກຟ້າລົງ ຂ້ອຍກໍຢູ່ນຳຫັ້ນແລ້ວ. ໂດຍ ປະບໍ່ໄດ້ແລ້ວຕົວນີ້. ໄປ ບໍ່ໄດ້ ໄປ ໄປ. ທາງບໍ່ຖິ້ມໃຫ້ອີກຕິເນາະ. ບໍ່ຖິ້ມດອກ. ຖິ້ມຫົວດູກເນາະ ຜະລຶກລີພໍ່ຊ່າງນີ້ກະ. ໄປພີ່ນ້ອງເອີຍ ພົບເຈີກັນຢູ່ບ້ານນ້ອງນ້ອຍເພິ່ນພຸ້ນແຫຼະເນາະ. ມາພີ່ນ້ອງເອີຍ ຕັດພາບມາອີກຮອບ. ໂອ້ ບໍ່ດຶງບໍ່ຫ້ວຍມາແລ້ວບາດນີ້ພີ່ນ້ອງເອີຍ. ຮະ ເປັນໄງ ບໍ່ຖ້າຈັ່ງໃດ? ເອົາໄປທາງຕະຫຼາດໄປເຫັນນຳພຸ້ນແຫຼະ. ຕົງໄປພຸ້ນບໍ່? ລົດຄືວ່າຍັງໃໝ່ໆຢູ່. ເພາະວ່າຄືວ່າເຂົ້າມາແລ້ວເທື່ອໜຶ່ງ. ໂອ້ ບໍ່ຈື່ ບໍ່ຈື່. ເອົາ ມື້ນີ້ມັນຍັງບໍ່ມາບໍ່? ຍັງຢູ່ ເພິ່ນ ນ້ອງນ້ອຍເພິ່ນຍັງຢູ່ໝ່ອງດິນຕອນໃໝ່ຢູ່ ເພິ່ນຊື້ເສົາໄປລົງເນາະ. ເນາະ ມີແຕ່ມີໝ່ອງໃຫ້ພໍ່ຊ່າງເພິ່ນນອນຢູ່ບໍ່ພໍ່? ມີໝ່ອງໃຫ້ພໍ່ຊ່າງເພິ່ນນອນຢູ່ບໍ່? ຢູ່ ບໍ່ມີກໍນອນຖຽງນີ້ແຫຼະ. ບໍ່ໃຫ້ນອນຕະລາງເຂົາ ພາກັນນອນຢູ່ຖຽງນີ້. ໂດຍ ເພິ່ນຊິມາເຮັດຫ້ອງນ້ຳໃຫ້ນີ້. ຈ້າ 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 ນອນຖຽງນີ້ນະ. ຕັກໄປແລ້ວບໍ່ນ້ຳໃຫ້ເພິ່ນ? ຍັງແຫຼະ. ແນວໃດ ນອນຢູ່ພີ້ບໍ່ມື້ນີ້ພໍ່ຊ່າງ? ໂອ້ ເມຍໃຫ້ໄປກວດ ນີ້ຊິຝາກລູກນີ້ນະ ຂ້ອຍກໍຈັກຊິໄດ້ໂທຖາມລາຍລະອຽດ. ຝາກລູກໄວ້ນີ້. ດຽວມື້ເຊົ້າກໍໄດ້ຊິໄດ້ນອນ. ລູກກໍບໍ່ຢາກນອນຄືກັນແຫຼະ ລູກກໍຊິໄດ້ເມືອນຳແຫຼະ ລູກກໍ. ພໍ່ກໍຊິເມືອນຳກັນບໍ່? ເມືອແລ້ວ ເຮົາຖາມມຶງໂທລາຍລະອຽດ ມັນເມຍລາວວ່າເປັນວິນ. ມື້ອື່ນຈຶ່ງມາແຕ່ເຊົ້າເອົາເນາະ. ໂອ້ ມັນ ໂຕນີ້ມັນຍາກໆນະ ຄັນວ່າເພິ່ນບໍ່ສະບາຍນະ. ເຮົາບໍ່ເມືອ ເພິ່ນຢາກນັ້ນເພິ່ນ ຕິດເພິ່ນ. ໂອ້ ແນວມັນແຫຼະ ລູກເມຍບໍ່ສະບາຍ. ໂອ້ຍ ເປັນວິນແຕ່ເຮືອນນ້ອງອຶ່ງນ້ອງຕັນພຸ້ນ ຂ້ອຍ ເພິ່ນວ່າພັກຜ່ອນໜຶ່ງມາແລ້ວ ເຮົາໄປຫິວຢູ່ຫິວນອນເດ້ມື້ນັ້ນ. ໂດຍ ມື້ບຸນ ເຈົ້າເປັນຄົນບໍ່ແຂງແຮງ. ໂດຍ ໂທຖາມເບິ່ງອີກເທື່ອດູ. ແນວໃດ ຄັນນັ້ນກໍອອກເມືອ. ເອົ້າ ຄືບໍ່ຮັບເວີຍ? ບໍ່ມີສັນຍານໃດຢູ່ນີ້ ສັນຍານບໍ່ດີໄດ໋ຢູ່ນີ້ ເຈົ້າຫຼິ້ນຍາກຢູ່ດອກ ເຈົ້າມານີ້ນະ. ບໍ່ຄືນັ້ນໃດ໋ ຜູ້ ຍອກ ຍ່າງເບິ່ງດູ ອຸປະກອນນີ້ ພໍ່ຊ່າງຄົບເບິດແລ້ວບໍ່? ສະບາຍດີເດີແມ່ເດີ. ສະບາຍດີ. ໂດຍ ອໍ ນ້ອງນ້ອຍຍັງບໍ່ເຂົ້າມາຢູ່ເນາະ. ໂດຍ ສັງກະສີ 14 ແຜ່ນ. ເນາະ ພີ່ນ້ອງເອີຍ ມື້ອື່ນລົງມື ພີ່ນ້ອງເອີຍ. ໂທມາເລີຍ. ຮັບໄດ້ບໍ່? ຢ້ານພວກນັ້ນບໍ່ເຊື່ອມຮອດ ຂ້ອຍ ບໍ່ມີສັນຍານເດ້ ໂທທາງເບີໂລດ ມັນບໍ່ຄ່ອຍມີສັນຍານຢູ່ນີ້ນະ ເຊື່ອມມັນກໍບໍ່ໄດ້ ຈື່ຮອດເບີ ບໍ່ໄດ້ໃຊ້ເຖິງເບີເມຍ. ຂຶ້ນຢູ່ເທິງຖຽງພຸ້ນ ບຸນທະວີ. ຂຶ້ນຢູ່ເທິງອະມີຢູ່. ນ້ອງນ້ອຍຍັງບໍ່ທັນໄດ້ເຂົ້າມາຢູ່ພີ່ນ້ອງເອີຍ. ພໍດີວ່າທາງບ່າວຍາວ ບ່າວດີເພິ່ນສັ່ງເສົາມາລົງໃຫ້ເນາະ. ໝ່ອງດິນຕອນໃໝ່ພີ່ນ້ອງເອີຍ. ເພິ່ນຊິເຮັດເຮືອນເນາະ. ເອົາ ກໍພໍດີວ່າມີງົບມີຫຍັງມາ. ມັນບໍ່ຈື່ ບໍ່ຈື່. ເອົາ ຄັນເພິ່ນບອກວ່ານັ້ນກໍອອກເມືອກ່ອນກໍໄດ້ ພໍ່ຊ່າງ ເຮັດແນວໃດຊະ ເມືອເບິ່ງລູກເມຍກ່ອນ. ເດີໃຜນີ້ນະ. ເອົ້າ ເປັນແນວໃດ ເປັນແຮງແທ້ບໍ່ ຫຼືວ່າຈະໄປກວດທຳມະດາ? ກະບໍ່ລອດບໍ່? ກະອັນນັ້ນກະຫາລົດ ອັນນັ້ນເຂົາແລ້ວໄປກວດ ວ່າຊິຢູ່ຫຍັງ ກະເມືອນຳເຂົາ ອີ່ພໍ່ອີ່ແມ່ບໍ່ໄດ້ບໍ່? ຄັນວ່າເປັນແຮງຫັ້ນນາ ດຽວຕາມເມືອເນາະ. ເອີ ດຽວຈະເມືອນຳຫຼັງ. ຄັນວ່າເປັນອີ່ຫຼີໃດ ມັນ ອັນໂຕນີ້ເລື່ອງຫາເງິນຫາຄຳ ນ້ຳມຸ້ງນ້ຳມັນ ຂ້ອຍທ່ຽວໄປທ່ຽວມາພັດ ຮະ? ເອີ ນອນນາແລ້ວເຈົ້າຫັ້ນຍ່າງໄປໃນທາງດຳບໍ່ໄດ້ບໍ່? ຂີ່ລົດໂດຍສານເມືອຮອດເຮືອນຫັ້ນນາ ລົງໃສ່ສຸກສາລາບໍ່ໄດ້ບໍ່? ຫາຄົນແຖວນັ້ນໄປກໍໄດ້ ແຕ່ວ່າ ຫາຄົນເຂົາບໍ່ໄດ້ບໍ່? ນຳມັນເອື້ອຍນ້ອງກໍບໍ່ມີບໍ່ຊະ? ຂ້ອຍຍັງ ເອົ້າ ເປັນຈັ່ງໃດຊະ? ເອົາ ເມືອກວດແລ້ວຈັກໜ້ອຍ ເພິ່ນມື້ອື່ນຂ້ອຍຢາກລົງວຽກເດ້ ມັນຫຼາຍບ່ອນນີ້ ງານເຮັດໄດ້ຊະ ຊິໂຈະໄດ້ບໍ່? ມັນເປັນໄປບໍ່ໄດ້ເດ້ ຈອງວຽກເພິ່ນ. ຄັນວ່າບໍ່ເຮັດແລ້ວຄືບໍ່ເຮັດ ຄັນເຮັດແລ້ວເຮົາກໍຢາກລົງມື ນີ້ກໍຍັງອັນນັ້ນນະ ນີ້ ເອົາ ເຮັດໄດ້ແລ້ວ ວ່າຊິເມືອອີກ ບັດມາມັນກໍສວຍມື້ອື່ນຫັ້ນນາເຮີ້ຍ. ຄັນເປັນແຮງກໍຊິເມືອຕິ. ຄັນເປັນແຮງແລ້ວເຮົາກໍຊິເມືອຫັ້ນນາ. ຄັນວ່າ ແນວໃດ ດຽວນີ້ໃຫ້ເມືອບໍ່ ຫຼືໃຫ້ຢູ່ດຽວນີ້ນະ? ອ້າວ ບໍ່ປາກແນວໃດລະບາດນີ້? ເອົາ ບໍ່ເປັນຫຍັງ ເມືອແລ້ວກໍມີແຕ່ຕຽມເບິ່ງເຄື່ອງເບິ່ງຂອງ ຝາກລູກ ລູກກໍຊິບໍ່ຢູ່ອີກແລ້ວນີ້ນະ. ບໍ່ຢູ່ດອກ ບໍ່ຢູ່ແລ້ວ. ນີ້ໆ ໃຫ້ເມືອນຳແຫຼະ ບໍ່ໄດ້ແລ້ວ. ມັນບໍ່ເຂົ້າວຽກເຂົ້າງານຂ້ອຍລະ. ມີແຕ່ກະກຽມນ້ຳໄວ້. ມື້ນີ້ເຮົາຊິແປງບ່ອນສະຖານທີ່ເຄື່ອງເຂັງໄວ້ເລີຍ ເຮົາຊິເຊັກໄວ້ກ່ອນນະ. ໂດຍ ເຊັກໄວ້ແລ້ວເຮົາຊິເທອັນນັ້ນໄວ້ ລາດໄວ້. ໂດຍ ມາເຮົາໄດ້ກໍ່ເລີຍເດ້. ໂດຍ ກໍ່ແລ້ວເຮົາຊິເທຄານທັບຫັ້ນນະ ເຮົາຈະ ໂດຍ ບໍ່ຢາກອັນນັ້ນ ເອົາເມືອ ມາຈອບເບິ່ງ. ໂດຍ ຄັນວ່າບໍ່ເປັນແນວໃດ ມື້ອື່ນເຊົ້າຕື່ນມາແລ້ວຊິມາໂລດ. ໂດຍ ຄືຊິລົງມືເຮັດບໍ່ຕອນນີ້ກະ? ເອີ ເອົາ ເອົາ ລະດັບເນາະ ມາເຮົາກໍຕອກຫຼັກເປັນ ເຮັດລິບມາ ເຖິງໄວ້ກ່ອນເນາະ. ເພິ່ນໄດ້ມາ ເຮົາກໍຢາກໃຫ້ຈັບ ເພິ່ນມາແລ້ວຕ້ອງລົງມືແລ້ວ. ອ່ະ ພີ່ນ້ອງເອີຍ ດຽວລໍທາງພໍ່ຊ່າງເພິ່ນມາລົງມືກ່ອນເນາະ. ເມຍບໍ່ສຳບາຍພີ່ນ້ອງເອີຍ ພໍ່ຊ່າງເພິ່ນກະເມຍເປັນວິນເນາະ. ພີ່ນ້ອງເອີຍ ຊ່າງເພິ່ນມາລົງມືເຮັດແລ້ວເນາະ. ຕີແບບໄວ້ເນາະພໍ່ຊ່າງ. ໃຊ່ລູກຊາຍນະ. ເຂົ້າຫ້ອງນ້ຳມາຈັກ. 2 ແມັດຄູນ 2 ແມັດ 50 ບໍ່ພໍ່ຊ່າງ? ອັນນີ້ ເອົາ ພີ່ນ້ອງເອີຍ ເອົາທາງໃດ 2 ແມັດ 50 ທາງນີ້ບໍ່? ນະ ທາງຍາວ ທາງຍາວບໍ່? ທາງກວ້າງປະມານ 2 ແມັດ. ເຮັດອັນນີ້ບໍ່? ໝາຍກັນ ເຮົາຕີແຜ່ນຜັງໄວ້ຮຽບຮ້ອຍ ເບິ່ງເຮົາປັບ. ໂດຍ. 2 ແມັດ 50 ເນາະ ພີ່ນ້ອງ. ປະມານນີ້ພີ່ນ້ອງ. ນະ 2 ແມັດ 50. 2 ແມັດ 50. ໂອ້ ຊິໄດ້ອອກກ່ອນພໍ່ຊ່າງແລ້ວ ຫິວເຂົ້າແລ້ວບັດນີ້ພີ່ນ້ອງ. ກັນລະ ເອົາໄປຄືກັນລະ. ນີ້ເພິ່ນ ຕີແຜ່ນຜັງໄວ້ບໍ່? ແນວໃດ ຂ້ອຍກໍບໍ່ຍາກໃຈໄດ້ບໍ່ໄດ້. ໂອ້ ແນວນີ້ແຫຼະ ຄັນເປັນແລ້ວພໍ່ຊ່າງ. ວ່າຢູ່ໃສ 2 ແມັດມັນກໍເຍອະແລ້ວ. ກວ້າງເຕີບເດ້ 2 ແມັດເນາະ. ກວ້າງ ມາກາງໄວ້ ເອົາຂຶ້ນໜ້າຄ່ອຍ ໂອ້. ມື້ອື່ນມາໄດ້ເທບໍ່? ໄວ້ເທກໍ່ເລີຍໂລດແຫຼະ. ກໍ່ແລ້ວກໍເທຄານທັບໄວ້. ໂດຍ. ແລ້ວມັນແຂງໃຫ້ເພິ່ນເອົາດິນເຂົ້າ. ໂດຍ. ແລ້ວກໍໄປເກັບງານຢູ່ພຸ້ນຕິ. ແມ່ນ ກໍວ່າເຮົາຊິເຮັດໂລດ ຢ້ານມັນບໍ່ຢູ່ ຢ້ານມັນຍາກ. ໂດຍ. ແຂງແກ່ງ. 2 ແມັດ 50 ມາທາງນີ້ນະ. ແມ່ນ. ວາງເບິ່ງລະ ຕາມມາດຕະຖານເພິ່ນຊິຕົກລົງສ່ຳນີ້ບໍ່ ຫຼືວ່າຂະຫຍາຍອອກ ຫຼືວ່ານ້ອຍ. ອໍ ຕີແບບເພິ່ນເບິ່ງກ່ອນເນາະ. ເຮົາວ່າສຳລັບສ່ຳນີ້ກໍໂອເຄ ຫ້ອງນ້ຳໂອເຄສຳລັບເຮົາຫັ້ນນະ. ມັນກໍຫົວບິດຢູ່ນີ້ເນາະ. ໂດຍ. ປະຕູຢູ່ຫັ້ນ ຈົບ. ໂອເຄແລ້ວສ່ຳນີ້ກະ. ເບິ່ງຕະປູນຳພໍ່ເພິ່ນມີຢູ່ບໍ່ເນາະ? ໜ້າຈະບໍ່ມີ ຍັງບໍ່ທັນໄດ້ຊື້ມາດອກເຮົາ. ມີຕະປູຢູ່ບໍ່ພໍ່? ອ່ະ ພີ່ນ້ອງ ນີ້ໃຫ້ພໍ່ຊ່າງລາວຕອກແບບໄວ້ກ່ອນເນາະ. ມັນຊິໄດ້ມາດຕະຖານບໍ່? ໂດຍ ຕາມຄວາມຕ້ອງການຂອງເພິ່ນ. ກັບກິນເຂົ້າແລ້ວກໍຢາກລຸຍໂລດນະ. ໂດຍ ແຕ່ 9 ໂມງ 10 ໂມງນີ້ກໍຢອກຮຽບຮ້ອຍແລ້ວນະ ສຳໃດສຳໃດ. ເຮົານີ້ຄັນຊ່ຳນີ້ນະ ຫາທາງນັ່ງໄດ້ເຮົານີ້. ເຫັນບໍ່ ຂ້ອຍມາເຮັດແຕ່ລະເທື່ອ ຂ້ອຍນອນໃຫ້ຊຸມເຈົ້າເບິ່ງ ບໍ່ລີລໍເລີຍ ພັກແຕ່ນ້ອຍໆ. ໂດຍ ຄືນເມືອກໍບືນຫັ້ນບືນນີ້ ອັນນີ້ເຈັກແລ້ວ ເມຍບໍ່ສະບາຍກະອີກແລ້ວງານຂ້ອຍ. ເປັນໄງພໍ່ ຄັກຢູ່ບໍ່? ຄັກຢູ່ບໍ່? ຄັກໄດ໋ ຍັງບໍ່ໄດ້ເຮັດຄັກເລີຍ. ຫ່າງບໍ່ກວ້າງບໍ່ຮອມບໍ່ ຫຼືແນວໃດ? ເອີຍ ເນ່ຍ 2 ແມັດເນ່ຍ. 2 ແມັດ 50. ເປະ. ສຽມເຊາະໆ ຄັນມັນແຂງຫຼາຍກໍຫົດນ້ຳໃຫ້ເຮົາໄວ້. ຫົດນ້ຳມັນໃຫ້ມັນຊຸ່ມ ຕົວນີ້ມັນຫົດກໍໄດ້. ລັອກ ເອົາບລັອກວາງລົງ ຈັບ ໂດຍ ຈັບໃສ່ ເພື່ອເຮົາຊິເທຄານໄວ້. ອໍ ກໍກ້ອນໜຶ່ງ. ໂດຍ ຕົວນີ້ສອງ. ມື້ອື່ນພຸ້ນນະວ່າເຮັດ. ແມ່ນໆ ມື້ອື່ນ ຂອງ ມື້ນີ້ຫິວເຂົ້າແລ້ວເນາະ. ແມ່ນ ຫິວເຂົ້າກໍແມ່ນ ເພາະວ່າ ມີວຽກ ຄອບຄົວແດ່ ພີ່ນ້ອງ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບໍ່ໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ທາງບໍ່ໄລກໍຊິໄດ້ອອກເມືອແລ້ວລະພີ່ນ້ອງ ນາງນ້ອຍເພິ່ນກໍຍັງບໍ່ໄດ້ເຂົ້າມາຢູ່ ຊິໄດ້ອອກກ່ອນລະພີ່ນ້ອງເອີຍ ຫິວເຂົ້າແລ້ວເນາະ. ໄປ ພົບເຈີກັນໃນຄລິບໜ້າເດີພີ່ນ້ອງເດີ ສຳບາຍດີເດີ.